ໂອ້ຍ ຈະໄປຫາຈັ່ງຕົວໝູຫຼັງໝູເຮີ້ຍ ມັນກໍ ໃສ່ຮອດ 80 ປາຍສອບ ເກືອບ 90. ໂອ້ ເອົາລົງອີກເນາະ ຂະໜາດນີ້ເນາະ. ໂອ້ ຂ້ອຍວ່າຈະຖ່າຍຄລິບໄປທາງນັ້ນ ຂຸດເລິກອີ່ຫຼີ ເພາະມັນຖ່າຍໄປທາງນັ້ນ ຖ່າຍໄປທາງນີ້ອີກນະ. ໂອ້ ຖ່າຍທາງມັນດີ ນະ ມັນທາງດີເວີຍ. ສະບາຍດີພີ່ນ້ອງປ້ອງປາຍ ນະ ປ້ອງກົກ ເອົາປ້ອງກົກໄປຫຍັງລຸງ? ພີ່ນ້ອງປ້ອງກົກໄປເດີ. ໂອ້ ໂອ້ ສູງອີ່ຫຼີນີ້ເນາະ. ໂອ້ ຂຶ້ນຄັກອີ່ຫຼີ ສູງອີ່ຫຼີ. ສູງແຕ່ມັນບໍ່ໄກ ແຕ່ວ່າຄັນບໍ່ອັນນີ້ບໍ່ໄດ້ ຄັນບໍ່ເຮັດກຳແພງ. ມາແຕ່ບ້ານ. ໂອ້ຍ ສູງຄັກອີ່ຫຼີນີ້ ນ້ຳຖ້ວມນີ້ ໂອ້ຍ ສະເບີນໂລດນີ້. ຄົນມີເງິນຖົມຂຶ້ນໄປເນາະ. ຖົມຂຶ້ນໄປ ຊິອອກມາໄດ້ບໍ່ບັດນີ້? ໂອ້ຍ ບໍ່ໄດ້ແລ້ວ ຄັນນັ້ນດິນສະເລີຍ. ເຂົາວ່າຢາກຂາຍ ຂາຍກໍຂາຍຊະ. ແມ່ນແຫຼະ ມັນກໍ ເຮົາກໍເຫັນກຳໄລແລ້ວ ວ່າຊື້ມາ 20 ລ້ານ ຂາຍ 40 ນີ້. ເສຍດາຍຢູ່ ມັນກໍຄູນຢູ່ ເນາະ. ເມຍລາວຄິດວ່າມັນຊິບໍ່ລອດ ຕໍ່ໄປມັນຊິເຮັດເຮົາເດ້ບັດນີ້. ກິນກໍບໍ່ໄດ້ປ່ຽນຈັກເທື່ອ ມັນວ່າຊິຫົວຊິອັນນັ້ນ. ບໍ່ ຫົວນີ້ຂັບໄປກໍມີແຕ່ຢາກມີລາງເລື້ອຍໆ ນີ້ມັນກໍບໍ່ໄດ້ນະ. ຫົວກຳລັງຊິແອບເຂົ້າເອົາມາຂາຍນະ. ຂ້ອຍກໍຍັງບອກ ຂ້ອຍຍັງວ່າ ຖ້າເກີດວ່ານອນເລິກຈັ່ງຊີ້ ບໍ່ຕ້ອງເອົາໄປ ຂັບລົດໄຖໜີ ມັນຈັ່ງບໍ່ຫຼັບໃນ. ກຳລັງແອບຊອມໃນສ່ວນໜຶ່ງນະ. ອໍ ຮູ້ຈັກອາການເພິ່ນໜ້ອຍໜຶ່ງ. ແຕ່ວ່າໄປເຫິງໆ ອະນາຄົດຊິມາເອົາເບິດ ເອົາປະກອບໃໝ່ເນາະ. ລາວກໍໄດ້ຄວາມຮູ້ເດ້ຫັ້ນ ຊິບອກໃຫ້ ເອົາລົດຕົວເອງມາຄັນນີ້ ເປັນໂຕລົດບໍ່? ເທື່ອດຽວເທົ່ານັ້ນ ມາລ້າງຫຼາຍເທື່ອ ກໍຈື່ແລ້ວເນາະ. ບັດນີ້ເປັນໂຕເລີຍບັດນີ້. ຂ້ອຍກໍ ມັນເຂົ້າໂລດ ມັນຈະ ມັນເປັນຫຍັງ ມັນມັກເອງມັນໂລດ. ໂອ້ ຂ້ອຍນີ້ມ້າງ ມ້າງເປັນ ແຕ່ເວລາເອົາເຂົ້າຫັ້ນ ນັອດບໍ່ພໍ ເທື່ອດຽວມັນກໍຈື່ໂລດ. ບໍ່ ນັອດອະເຫຼືອ. ໂອ້ ສ່ຳນີ້ພໍດີເນາະ ຂອງຕ້ອງເລີຍ. ເພາະນັ້ນມັນໃຈມາກເດ້ ຊິປັດໄຈມາມັນກໍໄດ້ຄູ່ຄົນ. ໂອ້ ຄັນເຂົາຂາຍ 3 ລ້ານ ພໍກິນໄດ້. ສ່ຳນີ້ບໍ່? ເອີ 3 ລ້ານ ພໍກິນນີ້. ໂອ້ ອ່ອນດີເນາະ. ເອົາຕ້ອງເລີຍ ບໍ່ໄດ້ດອກ 3 ລ້ານ ບໍ່ໄດ້ ບໍ່ໄດ້ ບໍ່ໄດ້. 3 ລ້ານ 5. ເອີ 35 38 ພຸ້ນແຫຼະ. 35 ກໍຍັງຢາກອືດແລ້ວ ມັນອັນຕັດ ເຕັມບໍ່ເຕັມ. ສີດຫຼາຍກໍຍັງງົວນີ້ ລ້ຽງກໍໃຫຍ່ນະງົວນີ້. ເອີ ມັນເມົາອີ່ຫຼີເນາະ. ຮອດໄກ່ໂຄດເນາະພີ່ນ້ອງເອີຍ. ໂຄດ. ໂອ້ ທາງແມ່ນທາງດີ ໂຍກຊ້າຍໂຍກຂວາ. ຢາກໃຫ້ລັດຖະບານນຳມາແປງໃຫ້ແດ່. ວ່າຈະໄດ້ກຳນັນນີ້ນະ ລົດໄຖນີ້ແຕ່ງໃຫ້ກຳນັນ. ໂອ້ຍ ກຳນັນແມ່ນ 10 ປາຍບໍ່? ໂອ້ ໂອ້ 100 ປາຍ. 100 ປາຍບໍ່? ກຳນັນນີ້ນະ 100 ປາຍແລ້ວ. ໂອ້ ຈະເບິ່ງຂອງກຳນັນຈີນຄືບັກເພັດກີຍັງ 100 ປາຍ. ໃຫ້ກໍ 100 ປາຍບໍ່? ເອີ ໂອ້ 70. ຫາກແຕ່ວ່າ ຢາກຮູ້ວ່າແລ່ນນະມັນໄວໄດ້ສ່ຳໃດ. ໄດ້ອຸ່ນຄູ່ມື້ເດ້. 60 70. ຈະບໍ່ອຸ່ນນະ. ບໍ່ ອັນໄວສຸດ 60 ນີ້. ຫາໄດ້. ໂອ້ ພວກຂີ່ທາງແບບວ່າບໍ່ດີເນາະ. ທາງໃດ ທາງນອກບໍ່? ທາງນອກ ທາງນອກແລ້ວບັດນີ້. ໂອ້ ຊິໄປຢູ່ບໍ່ນີ້ ຢູ່ ຊິບໍ່ໄດ້ຢູ່ແລ້ວ ກັບໄປກັບມາ ໄດ້ເດ້ພໍ່. ມັນແບບສີ່ລໍ້ບໍ່? ບໍ່ວັດ ຮະ? ຫົກລໍ້. ຫົກລໍ້ບໍ່? ຄືຂອງບັກຕູ້ນີ້ກໍດຳໄດ້ ແຕ່ວ່າມັນເປັນຂອງລາວເຮົາປະດິດ ວ່າຄືຂອງເພິ່ນມັນເປັນຂອງກຳນັນຈີນເດ້ພຸ້ນນະ ຂອງບັກເພັດກີ. ກຳນັນຈີນຊິແພງກວ່າເນາະ. ຕ້ອງໄດ້ສະຕາດອຸ່ນເຄື່ອງຄູ່ມື້ເຂົາວ່າ. ໂອ້ ອຸ່ນເຄື່ອງບໍ່ໄດ້. ຈັກສີ່ສູບເດ້. ເອີ ຈັກສ່ຳຈັກພຸ້ນ. ອຸ່ນເຄື່ອງເລີຍ. ຕິດຄືນັ້ນບໍ່? ຕິດຄືລົດອັນນີ້ບໍ່? ລົດໄອ້ ມີລົມພ້ອມນະ. ເອີ ໂອ້ ມີລົມພ້ອມ. ຖ້າເຮົາບໍ່ສະຕາດລົມມັນເບິດເຂົາວ່າ. ລະບົບລົມ. ໂອ້ ລົມກໍດີເດ້ ເບຣກດີເດ້ ລະບົບລົມເນາະ. ຈິຈິ ເອີ ມັນມາດຕະຖານເວີຍ. ລຳໄດ້. ໂອ້ ລຳກໍໄດ້ບໍ່? ລຳໄດ້ ມີໂລ່ພ້ອມທັງນັ້ນ. ໂອ້ ຄັບ ບໍ່ຢ້ານເນາະ. ລຳໄດ້ ໂລ່ໄດ້. ໂອ້ ສະແດງວ່າແພງນຳ ພວກມີໂລ່ ມີລຳເນາະ. ຂອງຕູ້ນີ້ກໍໂລ່ໄດ້. ກັບເລກເພິ່ນ ກັບເລກອີ່ພາບໍ່ຈັກ. ບໍ່ ຂອງຕູ້ຊິແມ່ນຂອງກະຕຽນ. ກັບເລກ ແຕ່ມັນຊື້ ມັນຊິໃຫຍ່ກວ່າ. ມັນຊື້ແຕ່ກ່ອນ ເຮັດໃຫ້ມັນຊື້ແຕ່ປີກາຍຫຼືປີຊືນນຳ. ເອີ ແຕ່ວ່າກັບເລກມັນໜ້ອຍກວ່າ. 60 ປາຍ 60 ປາຍ. ຂ້ອຍວ່າ 10 20 ລ້ານ ໂອ້ 100 ປາຍ. 170. ໂອ້ ແພງສ່ຳລົດໄອ້ອັນນີ້ ຮຸນໄດເນາະ. ໂອ້ ສ່ຳກັບຮຸນໄດຫັ້ນນະ. ເອີ ຈັກມັນຈັກພັນ? ຈັກສີ່ສູບ. ສີ່ສູບ. 30 28. ບໍ່ ໂອ້ ສີ່ສູບຂອງບັກເພັດ ຂອງອັນນັ້ນ ຂອງບັກອັນນີ້ ຈັກອັນນີ້ເນາະ ຈັກ 30 ຂອງເພັດມັນຈັກສີ່ສູບເລີຍ. ມັນເປັນຂອງຈີນປະດິດນະ ຂອງຈີນເພິ່ນ ລັບໄດ້ຍັງໄດ້ ໄດ້ຄົບທຸກຢ່າງເນາະ. ຄົນມັນຄົນອີ່ພາ ຜົມວ່າໃຫຍ່ຄົນ ບໍ່ຢ້ານເນາະ. ທາງຊິຄ່ອຍສ່ຳໃດ ຊິງ່ຽງສ່ຳໃດ ບໍ່ຢ້ານເນາະ. ຂີ່ຕົນໄດ້ນະລົດມັນ. ຂອງອັນນີ້ນີ້ ລູກເຂີຍພໍ່ໃຫຍ່ເດືອນປະມານສອງຕົນປາຍ. ເອົາມັນໃສ່ກະເພດໄປຂາຍ ມັນກໍອອກໃຫ້ມັນໄປເທື່ອລະສາມຕົນ ສາມຕົນ. ຊິໃຊ້ໄດ້ ຄືຈັ່ງຈະເຈາະອັນ ໂອ້ ເຈາະມັນກໍຄູນຂຶ້ນແລ້ວວ່າ ໃຫ້ມັນສູງໆເນາະ. ບໍ່ເອີຍດອກ ເຫັນເຂົາໃສ່ປົກກະຕິມີແຕ່ສອງຕົນປາຍ. ກາເຟສອບໜຶ່ງ 40 ປາຍເດ້ 47 48 ເຂົາວ່າ. ໂອ້ ໜັກກວ່າເຂົາອີກບໍ່? ເອີ ວ່າຊັ້ນ. ໝາກອັນນີ້ ໝາກແຫ້ງນີ້ບໍ່? ໝາກດິບ ຫຼືວ່າໝາກດິບນີ້ແຫຼະ ໝາກດິບ ເອີ ໝາກຂຽວນີ້. ເອີ ໂອ້ ໜັກກວ່າເຂົາບໍ່ເນາະ. ໂອ້ ຂອງຂ້ອຍເດ້ ເບິ່ງວ່າໜຶ່ງ ວ່າໄປສົ່ງກາເຟກັບປະຕູວ່າໜຶ່ງ ມານັ່ງໄປນີ້ ເອີ້ນປະຕູມາວ່າບໍ່ມາຈັກເທື່ອ ມາວ່າເມືອກ່ອນເດີ ມາສະຕາດເອົາມາເສີຍ ມາວ່າ ໂອ້ ລົດໃດກໍຊຽນໆ ໄປສູ່ກໍເອົາມາໄດ້. ໝົດແລ້ວມຶງ ຕົກນີ້ເນາະ ຂອງໃຜ? ລົດນ້ອຍໃຈເດ້ ບໍ່ ຕົກລຸມຕົວນີ້ເນາະ. ໂອ້ຍ ນ້ອງມັນບໍ່ຕາຍເດີນີ້ ໂອ້ຍ ມັນເຈັບຫຼາຍເຕີບແຕ່ວ່າ ເຂົາວ່າຮ້ອງ ໂອ້ຍ ແລ້ວກໍຖິ້ມລົດເລີຍ. ເອີ ວ່າຊັ້ນເນາະ ຂັບໄວບໍ່? ແລ້ວເຂົາພວກຂີ້ລັກເຂົາກໍຂີ່ໄວເຕີບເນາະ. ໂອ້ ເອີ ແລ້ວລົດກໍບໍ່ ແນ່ ແບບຄົນໄລ່ນີ້ ເຂົາກໍເບິ່ງການຕະຫຼົກນີ້ ເພາະວ່າເຂົາເປັນໂລດ ເບິ່ງທາງຂ້າງ. ເອົ້າ ກໍເບິ່ງກາງ ເຈົ້າຢູ່ມານີ້ ເຈົ້າຢູ່ມານີ້ບໍ່ລະ? ເອີ ເອີ ຈັ່ງວ່າເຂົາມາ ເຂົາກໍຈັກແຫຼະ ຄົນ ວ່າແຕ່ບອກເຂົາເທົ່າ ແຕ່ຂ້ອຍບໍ່ ຍັງບໍ່ບອກ ກໍຄືຕີນ ບໍ່ບອກ ຂ້ອຍກໍຍັງ ຄືຕີນ ເບິ່ງວ່າຂ້ອຍຊິວ່າເບິ່ງຫຍັງຫຼາຍວ່າ ລະບົບນີ້ ມັນກໍເປັນຂາດຢູ່ແລ້ວບໍ່ລະ? ເອີ ເອີ ແນ່ເບິ່ງກໍເຂົ້າໃຈແດ່ຮະ ແນ່ເບິ່ງກໍຕະຫຼົກ ເອີ ໄປຈັບເຮັດລອຍຂອງນ້ອງຊາຍ ບໍ່ຈັກລະບົບໄຟນຳ ໄປບິດກະແຈມິດຈີວີຢູ່. ໂອ້ຍ ກໍເຈົ້າບໍ່ມີໝໍ້ໄຟບໍ່ຫຍັງ ບໍ່ໄດ້ບໍ່ຈັກ ກູຍອມໂງ່ຫັ້ນແຫຼະ ເນາະ. ລົງມາຖາມອີກ ເອີ ວ່າເຈົ້າ ກູວ່າມາຫາມັນຢູ່ເຮືອນ ໂດດຫຍັງສະຕາດກໍບໍ່ຕິດ ເຂົາວ່າ ໃສ່ໝໍ້ໄຟບໍ່? ບິດກະແຈຢູ່ຊື່ໆ ເຈົ້າກໍວ່າ ເຈົ້າບໍ່ໄດ້ຢຽບຄາດວ່າ ອ້າຍ ຢຽບຄາດເຮັດຫຍັງ ເຂົາວ່າ ເອີ ບໍ່ທັນໄດ້ເຂົ້າເດ້ຊ້ຳ ເອີ ອ້າຍ ຊິຈັກອີ່ຫຍັງ ຄິດວ່າມັນຄືຮຸນໄດ ເອີ ໂອ້ຍ ລົດນີ້ລະບົບໄຟຢຽບຄາດກໍໄດ້ ໂອ້ຍ ເອີ ໂອ້ເນາະ ກໍບໍ່ຮູ້ນຳ ບໍ່ຈັກອີ່ຫຼີ ບໍ່ຈັກກໍບໍ່ຮູ້ ຍອມບໍ່ຜິດ ເອີ ແມ່ນ ມັນຍອມໂງ່ເດ້ ຢຽບຄາດ ໂອ້ຍ ຈະໄປຖ່າຍສະຕາດເລີຍ ມັນຍອມໂງ່ດີນະ ບິດກະແຈທີ່ຊື່ໆຢູ່ມຶງແນ່ ເອົ້າ ເຂົາວ່າ ລົດຕີໄຟຟ້າຖືກັນເດີ ບໍ່ຈັກວ່າຊິໄປອັນນັ້ນໂລດ ບໍ່ໄດ້ໄດ້ເດີ ເຮົາຕ້ອງກຳອັນນີ້ມັນອີກ ກຳເບກບໍ່? ເອີ ກຳເບກແລ້ວຕັ້ງສະຕາດນີ້ ໂອ້ ມັນກໍໄປໄດ້ດອກນີ້ ບໍ່ຈັກຊິວ່າ ໂອ້ ຂຶ້ນໄປສະຕາດໂລດນີ້ແລ້ວ ຍັງວ່າ ແຕ່ວ່າເຂົາວ່າຂີ່ໃສ່ເຂົາວ່າ ເດັກນ້ອຍເຂົາວ່າ ໂອ້ ນີ້ເດ້ ມັນມີລຸ້ນໃຫຍ່ເວີຍວ່າ ເຫັນອອກມາ 5 ລ້ານ 6 ລ້ານນີ້ ເອີ ຂັບມ່ວນໆໄດ້ ເຮັດເນາະ ເອີ ພວງມາໄລແຕ່ໜ້ອຍດຽວໜຶ່ງ ໝູນນີ້ແຊວໂລດແມ່ ໂອ້ຍ ເຄີຍໝູນອັນນີ້ເນາະ ໝູນໄລ່ ໝໍນັ້ນ ໂອ້ຍ ແຕ່ໜ້ອຍດຽວເທົ່ານັ້ນ ເຮົາໄດ້ແທັກຊີນີ້ ຄັນເລັ່ງຍັງບໍ່ຫານແຕ່ຊ້ຳ ມັນຄວາມບູ ເພາະມັນແຮງເນາະ ເອີ ແຮງອີ່ຫຼີ ໝໍນັ້ນຈັບໄປ 3,000 ໄປຕະຫຼຳມັນ ໂອ້ ຄົນນັ້ນເຂົາຈະຖາມຫາຢູ່ ລຳນີ້ ເຈົ້າເຖົ້າມາຂາເຈົ້າ ເອີ ບໍ່ມານຳບໍ່ຈັກ ຄືອວຍຂຶ້ນ ໄປ ລຳເຮົາ ແມ່ແທ້ໆ ລຳເຮົານີ້ ແມ່ ມາອວຍຫັ້ນ ໂອ້ ອວຍລົດ ອວຍລົດ ໄປໃສ? ຫາເວົ້າຄົນນີ້ ໄປໆ ເວົ້າມັນທົ່ວແດ່ ເວົ້າເບິດບາດ ຊິນັ່ງກົ້ນຍາວຫຼາຍ ເວົ້າພ້າວໄປອີກ ມັນຈັ່ງແລ້ວໄວ ແມ່ ບໍ່ໃຫ້ນັ່ງເຫິງເຂົາວ່າ ມັນຖືຈັ່ງເຫິງ ອ່ະ ຖືເຫິງເດ້ນະ ເອົ້າ ຄັນເຂົາໄດ້ຍິນໃຫ້ແມ່ຈັກເຮືອນສອງເຮືອນນີ້ ຄືເວົ້າ ຢູ່ເຈົ້າຂອງ ໂອ້ຍ ເອົາຍິນແລ້ວ ຮູ້ຈັກໄດ້ຍິນ ຍິນໜັກໆ ໂລດບາດທຳອິດ ເອີ ຢູ່ຕຶງແລ້ວບັດນີ້ ເອີ ບໍ່ຢາກໄປແລ້ວບັດນີ້ ບໍ່ຢາກໄປ ໂອ້ຍ ເຊີ ເຄື່ອງ ແຕ່ຂ້ອຍກໍຍັງງົງວ່າກິນບໍ່ໄດ້ ໃຫ້ກິນບໍ່ໄດ້ໜັກໆ ໄດ້ຫາມເມືອນີ້ ໄດ້ມັດ ເຄື່ອງກອງເອົາມາສູ່ເພິ່ນ ລູກປາດຽວ ວ່າຊິປາຫ້າພາຂ້ອຍ ພວກນີ້ນະ ພວກນີ້ວ່າ ເອີ ກິນໜ້ອຍນະ ແມ່ນກິນໜ້ອຍ ມັນກິນ ມັນບໍ່ຕຳພໍດີເດ້ ມັນມີແຕ່ຕຳນະ ຍຸດໄປເລີຍ ໂອ້ ຍ ຂີ້ຫ່າເຈົ້າ ເຂົາວ່າ ມັນບໍ່ກໍເນາະ ເອີ ທັນໄດ້ກິນຊ້ຳ ຊ້ຳມາຍົກເບິດຜູ້ດຽວ ມັນກໍອຶດ ແຕ່ວ່າຢູ່ໄຮ່ເນາະ ກິນກັບ ວັນຫຼັງ ໂຕແຄ່ນັ້ນ ບໍ່ຈັ່ງຊີ້ ວັນຫຼັງຕ້ອງຍົກກ່ອນ ກ່ອນຊິຍື່ນໃຫ້ເພິ່ນ ໂອ້ຍ ບາດນີ້ເຊົາໂລດ ເຂົາວ່າບາດນີ້ ໂອ້ເນາະ ຄືບໍ່ໄດ້ກິນເນາະ ເອີ ເຄື່ອງກອງ ເອີ ຍົກເບິດ ເອີ ບໍ່ທັນໄດ້ກິນ ໃນໃຈເຈົ້າວ່າຢາກໃຫ້ເພິ່ນກິນກ່ອນ ເອີ ໃຫ້ອຸດສ່າໃຫ້ກຽດເນາະ ເອີ ມາໃສ່ຈົນເບິດບໍ່ ສຸດທ້າຍເພິ່ນບໍ່ໃຫ້ກຽດເຈົ້າເນາະ ເອີ ເຄື່ອງມັນເສັດໂລດ ເອີ ເອີ ເອີຍ ບໍ່ໄດ້ວ່າໄປ ລາວກໍຊິຄິດວ່າເຈົ້າເອົາມາໃຫ້ລາວ ລາວຄິດວ່າເຈົ້າກິນແລ້ວ. ຫຼາຍເທື່ອຫຼາຍທີ ໂອ້ ຂ້ອຍຈັກເພິ່ນ. ນັ້ນນີ້ ຂ້ອຍນຳເພິ່ນກ່ອນ ວ່າຖ້າຂ້ອຍກິນຍິນໄວ້ ເທື່ອຍັງເຕັມກໍຍິນໄວ້ເຄິ່ງ. ຕ້ອງຮູ້ລະບົບເນາະ. ໄປກວງໄວ້ ກໍນຳເບິດອີກເດ້. ໂອ້ຍ ອັນນີ້ແຫຼະ ບໍ່ພໍນີ້ກິນໃຫ້ຕ່ຳແລ້ວ ກິນໃຫ້ສູນເອົາ. ບໍ່ແລ້ວ ຢາກກິນຫຍັງກໍ ຈິບໆກ່ອນ. ຈິບໆ ບາດໜຶ່ງ ຂ້ອຍກໍບາດໜຶ່ງ ເອົາພຸ້ນແຫຼະ ເອົາໝໍ້ພຸ້ນ ເອົາເຄື່ອງກໍໄດ້. ຈອດໝ່ອງເດີມ. ກໍບໍ່ເຄີຍເຫັນຈັກເທື່ອ ເອົາໄປເບິດ. ຈະໄດ້ແຈ້ງຈັບລົດເສຍ ຈະໄດ້ຈັບຄົນອື່ນ. ແອບໆ ເດີ ຊົນ ຊົນເລີຍ ເອົາໄປນີ້ເລີຍນະ. ພໍດີເລີຍ. ມາຄລິບນີ້ກໍໄດ້ກໍແຊເດີພີ່ນ້ອງປ້ອງປາຍ. ສຽງເພງດັງນະ. ສຽງເພງມາແລ້ວກໍຕິດລິຂະສິດນະ. ເອົາຄຳວ່າສະບາຍດີ ກົດໄລກົດແຊເດີ ຈຸບຈຸບ.